ສສຊ ເຂດ 9 ສະເໜີໃຫ້ລັດຖະບານແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ໜັງສືພິມປະຊາຊົນລາຍງານໃຫ້ຮູ້ວ່າ ບັນດາສະມາຊິກສະພາແຫ່ງຊາດ ສສຊ ໄດ້ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 9 ມິຖຸນາ 2025 ທີ່ຜ່ານມາ. ທ່ານ ຄຳແສນ ສີສະວົງ ສສຊ ເຂດເລືອກຕັ້ງທີ 9 ແຂວງຊຽງຂວາງ ໄດ້ປະກອບຄຳເຫັນໃສ່ບົດລາຍງານດັ່ງກ່າວຫຼາຍບັນຫາ, ໂດຍໄດ້ສະເໜີໃຫ້ລັດຖະບານແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ທ່ານກ່າວວ່າ, ໃນບົດລາຍງານເຫັນວ່າ ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວ 4.5%, ແຕ່ການກຳນົດ ຫຼື ການເກັບລາຍຮັບເຂົ້າງົບປະມານຍັງໄດ້ແຕ່ 8.95% ຂອງ GDP. ຕາມປົກກະຕິແລ້ວ ຕ້ອງໃຫ້ລາຍຮັບເຂົ້າງົບປະມານ 12% ຂຶ້ນໄປຕໍ່ GDP. ປະເທດກຳລັງພັດທະນາ 12 ຫາ 20%, ສ່ວນປະເທດພັດທະນາ 20 ຫາ 50% ຕໍ່ GDP. ດັ່ງນັ້ນ, ສະເໜີໃຫ້ລັດຖະບານເບິ່ງຄືນ ແລະ ຕັ້ງເປົ້າໃສ່ລາຍຮັບໄດ້ ດ້ານໃດເຮົາປະຕິບັດບໍ່ໄດ້ ເຊັ່ນ ພາສີອາກອນ, ຂາຍວັດຖຸດິບທາງດ້ານແຮ່ທາດ, ລາຍຮັບບໍລິສັດລັດວິສາຫະກິດ, ຄ່າບໍລິການອື່ນໆ, ຄ່າເຊົ່າທີ່ດິນ. ສະເໜີໃຫ້ລັດຖະບານຕັ້ງງົບປະມານລາຍຮັບຕ້ອງໃຫຍ່ກວ່າ ຫຼື ເທົ່າກັບງົບປະມານລາຍຈ່າຍ. ຕາມທີ່ເຫັນຢູ່ບົດລາຍງານແຜນງົບປະມານລາຍຮັບ 68 ພັນຕື້ກີບ, ສ່ວນລາຍຈ່າຍແມ່ນ 71,850 ຕື້ກີບ. ວຽກງານການຄຸ້ມຄອງພະລັງງານໄຟຟ້າ ຜ່ານມາເຮົາຈະເຫັນບາງບັນຫາເກີດຂຶ້ນ ເຊັ່ນ ຄ່າໄຟຟ້າເພີ່ມຂຶ້ນສູງ, ອີກບໍ່ພໍແມ່ນການຈົດກົງເຕີ ຍັງມີການແຕກໂຕນກັນ 3 ຫາ 4 ເທົ່າຕົວ, ທັງໆທີ່ວ່າເດືອນນີ້ບໍ່ໄດ້ໃຊ້ໄຟຟ້າ, ເຮັດໃຫ້ກະທົບໃສ່ການຜະລິດຂອງປະຊາຊົນ ຫຼື SME. ບັນຫາອັກຄີໄພເກີດຂຶ້ນຈາກໄຟຟ້າລັດວົງຈອນ ສ້າງຄວາມເສຍຫາຍໃຫ້ປະຊາຊົນຢ່າງຫຼວງຫຼາຍ. ຕໍ່ກັບບັນຫານີ້ແມ່ນສະເໜີໃຫ້ລັດຖະບານມີການຄຸ້ມຄອງ ແລະ ແກ້ໄຂດ່ວນ. ຕໍ່ກັບວຽກງານການຄຸ້ມຄອງເສັ້ນທາງຄົມມະນາຄົມຂົນສົ່ງ, ເນື່ອງຈາກເສັ້ນທາງເປ່ເພ ສ່ວນຫຼາຍແມ່ນເກີດມາຈາກການຄຸ້ມຄອງນ້ຳໜັກລົດບໍ່ໄດ້. ສະນັ້ນ, ຈຶ່ງສະເໜີໃຫ້ມີມາດຕະການຄຸ້ມຄອງ ແລະ ບູລະນະ ໂດຍອອກມາດຕະການຄຸ້ມຄອງແບບໃໝ່ ໃຫ້ມີການຊັ່ງນ້ຳໜັກແຕ່ຕົ້ນທາງ ແລະ ປາຍທາງ. ສະນັ້ນ, ຄະນະຮັບຜິດຊອບກວດກາໃຫ້ມີເຈົ້າໜ້າທີ່ສາມພາກສ່ວນຄື ໂຍທາທິການ ແລະ ຂົນສົ່ງ, ຕຳຫຼວດ, ທະຫານຂອງແຕ່ລະທ້ອງຖິ່ນ. ພ້ອມນັ້ນ, ການເກັບຄ່ານ້ຳໜັກເກີນແມ່ນໃຫ້ກະຈາຍສູ່ທ້ອງຖິ່ນ ເພື່ອບູລະນະສ້ອມແປງທາງທີ່ແຂວງຮັບຜິດຊອບໂດຍກົງ. ທ່ານ ຄຳແສນ ສີສະວົງ ຍັງມີຄຳເຫັນຕໍ່ບັນຫາການຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າໄລຍະ 6 ເດືອນທີ່ຜ່ານມາ, ເຫັນວ່າລັດຖະບານມີຄວາມພະຍາຍາມ, ແຕ່ໃນຕົວຈິງເຮົາກໍຍັງເຫັນການນຳເຂົ້າສິນຄ້າກະສິກຳ. ສິນຄ້າທີ່ມີລັກສະນະຟຸມເຟືອຍຍັງມີຫຼາຍຢ່າງ, ເຮັດໃຫ້ບໍລິໂພກພາຍໃນຍັງສືບຕໍ່ນິຍົມຊົມໃຊ້ສິນຄ້ານຳເຂົ້າຢູ່. ດັ່ງນັ້ນ, ຈຶ່ງສະເໜີໃຫ້ລັດຖະບານຄຸ້ມຄອງການນຳເຂົ້າສິນຄ້າ ທັງຖືກລະບຽບ ແລະ ບໍ່ຖືກລະບຽບໃຫ້ເຂັ້ມງວດ, ໂປ່ງໃສ, ໂດຍໃຫ້ເຈົ້າໜ້າທີ່ຫຼາຍພາກສ່ວນມີສ່ວນຮ່ວມ, ໂດຍເພີ່ມເຈົ້າໜ້າທີ່ຈາກຕຳຫຼວດ, ທະຫານ ແລະ ສະພາການຄ້າ ແລະ ອຸດສາຫະກຳ ເພື່ອສົ່ງເສີມການຜະລິດພາຍໃນ. ປົກປ້ອງດ້ວຍຮູບການ, ຫຼຸດຕົ້ນທຶນການຜະລິດໃຫ້ຜູ້ຜະລິດພາຍໃນ ໂດຍວິທີຫຼຸດຄ່າໂຄສະນາ, ຫຼຸດຄ່າຕິດຕັ້ງປ້າຍ, ສວນ, ສຳປະທານທີ່ດິນລັດເພື່ອການພັດທະນາ, ຫຼຸດພາສີອາກອນຕໍ່ການນຳເຂົ້າເຄື່ອງມືການຜະລິດໃຫ້ SME ແລະ ຄົວເຮືອນໃຫ້ທົ່ວເຖິງ. ຜ່ານມາຍັງມີບໍ່ທັນສົ່ງເສີມຜູ້ທີ່ບໍລິໂພກຊົມໃຊ້ຜະລິດຕະພັນພາຍໃນ, ຫຼຸດພາສີມູນຄ່າເພີ່ມຜູ້ຊົມໃຊ້ສິນຄ້າລາວ ແລະ ຄວນຍ້ອງຍໍຊົມເຊີຍຜູ້ທີ່ຊົມໃຊ້ສິນຄ້າພາຍໃນ. ເສັ້ນທາງຂົນສົ່ງສິນຄ້າຄືຫົວໃຈຂອງເສດຖະກິດ. ສສຊ ສະເໜີໃຫ້ລັດຖະບານເລັ່ງສ້ອມແປງເສັ້ນທາງໃຫ້ແກ່ການຂົນສົ່ງ ແລະ ການສັນຈອນ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ມີຄຳເຫັນຕໍ່ບົດລາຍງານ 5 ເດືອນຕົ້ນປີ 2025 ແລະ ຄາດຄະເນ 6 ເດືອນຕົ້ນປີ 2025 ຂອງລັດຖະບານ ທີ່ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງວັນທີ 9 ມິຖຸນາ 2025. ບາງຕອນທ່ານກ່າວວ່າ, ຜ່ານການຕິດຕາມກວດກາ ສະພາແຫ່ງຊາດເຫັນວ່າ ບາງຄາດໝາຍມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸໄດ້ຕາມມະຕິສະພາແຫ່ງຊາດ. ການເກັບກຳຂໍ້ມູນຕົວເລກສະຖິຕິ ແລະ ການຄົ້ນຄວ້າວິໄຈ ເພື່ອຮັບໃຊ້ການປະເມີນການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນການພັດທະນາເສດຖະກິດສັງຄົມ ຕິດພັນກັບສອງວາລະແຫ່ງຊາດ ຍັງມີຂໍ້ຈຳກັດ ແລະ ບໍ່ທັນຈະແຈ້ງເທົ່າທີ່ຄວນ. ມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດໃນໄລຍະ 6 ເດືອນທ້າຍປີ ໃຫ້ມີຜົນສຳເລັດຕາມຄາດໝາຍ, ໂດຍສະເພາະແມ່ນບັນຫາສະພາບພື້ນຖານໂຄງລ່າງຊຸດໂຊມ, ການບູລະນະສ້ອມແປງເສັ້ນທາງມີຄວາມຄືບໜ້າຊ້າ, ສ້າງຄວາມຫຍຸ້ງຍາກໃຫ້ແກ່ການຂົນສົ່ງສິນຄ້າ, ການສັນຈອນຂອງປະຊາຊົນ ແລະ ນັກທ່ອງທ່ຽວ. ພາຫະນະຍັງບັນທຸກນ້ຳໜັກເກີນມາດຕະຖານຂອງເສັ້ນທາງ, ການບຳລຸງຮັກສາບໍ່ໄປຕາມລະບຽບ, ການແບ່ງຄວາມຮັບຜິດຊອບໃນການຄຸ້ມຄອງເສັ້ນທາງລະຫວ່າງສູນກາງ ແລະ ທ້ອງຖິ່ນຍັງບໍ່ທັນລະອຽດຈະແຈ້ງ. ເຈົ້າ ນັ້ນຄືທາງ ສສຊ ເອງໄດ້ສະເໜີຕໍ່ກອງປະຊຸມຂອງສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ຄັ້ງທີ 9